ຕຽມໄປບາດນະ ນັ້ນເດ້ ຂຶ້ນລົດໄຖໄປແລ້ວ. ຜ້ານີ້ເອົາບໍ່? ບໍ່ເທີ ຜ້າໃຜ ຜ້າ ມາພີ້ ມາພີ້. ອ້າວ ພີ່ນ້ອງເອີຍ ຕອນນີ້ກໍມາຮອດວັດຮອດວາເປັນທີ່ຮຽບຮ້ອຍ. ສະບາຍດີ ນອນຫຼັບມານຳທາງພັກຜ່ອນ. ເທິງອ້າຍເທີດ ອ້າຍເທີດ ແຕ່ງພາເຂົ້າ ເພິ່ນໃຫ້ແຕ່ງພາເຂົ້າ ໃຜບອກນະ? ຍ່າແຫຼະ ຍ່າແກ້ວບໍ່? ໂດຍ ແຕ່ງພາເຂົ້າ ເອົາຫຍັງແຕ່ງ ອັນນີ້ຄືບໍ່ມີເຄື່ອງເນາະ ແນວຢູ່ແນວກິນ ບໍ່ໄດ້ ເພິ່ນບອກວ່າມື້ອື່ນ ເຮັດແລ້ວດຽວຈັ່ງລົງມາເພິ່ນມື້ອື່ນ. ເອີ ເຊົ້າກ່ອນ ແຕ່ງພາເຂົ້າພານ້ຳຫຍັງຮຽບຮ້ອຍ. ເພິ່ນບອກເມື່ອກີ້ນີ້ບໍ່? ໂດຍ ໂອ້ ຖາມເພິ່ນ ຖາມເພິ່ນແລ້ວ ແຕ່ງພາເຂົ້າພານ້ຳ ເພິ່ນວ່າຈັ່ງໃດບໍ່ເທີດ? ເອົາ ເພິ່ນວ່າໃຫ້ແຕ່ງພາເຂົ້າພານ້ຳບໍ່? ຈຸດປະສົງອ້າຍເທີດຊິມາເບິ່ງນີ້ ເບິ່ງແບບໃດນີ້? ດຽວຊິມາຖາມອ້າຍເທີດອີກເທື່ອໜຶ່ງ ບໍ່ອ້າຍເທີດ? ທາງຈຸດປະສົງເຈົ້າມາເບິ່ງນີ້ວ່າຊິເບິ່ງແບບໃດເຈົ້າວ່າ? ກໍມາເຫັນແບບນີ້ແລ້ວ ຍ່າເພິ່ນບອກນີ້ເນາະ. ກະກຽມຕຽມໄປບາດນະ ນັ້ນເດ້ ຂຶ້ນລົດໄຖໄປແລ້ວ. ຜ້ານີ້ເອົາບໍ່? ບໍ່ເທີ ຜ້າໃຜ ຜ້າ ມາພີ້ ມາພີ້ ມາພີ້. ທຳມະດາໄດ້ ມາເຮັດໄຮ່ເຮັດສວນອ້ອຍພຸ້ນ ເຮັດສວນອ້ອຍພຸ້ນ ລາວລະດຸແທ້. ເທີດບໍ່? ແຊບບໍ່ວ່າເທີນອ້ອຍນະ? ຫວານເດ້. ກະກຽມຕຽມໄປແລ້ວບາດນີ້. ໃຜເປັນຜູ້ຂັບລົດໄຖ? ໜຸ່ມເສື້ອເຫຼືອງນະບໍ່? ກຳລັງຕຽມເມືອພີ່ນ້ອງເນາະ. ມາຈັກມື້ແລ້ວເທີນ? ເມືອໃສນີ້? ເມືອວັດບໍ່? ເມືອວັດໄປເບິ່ງນຳຄູບາ. ເພິ່ນເບິ່ງເປັນບໍ່? ຍັງແລ້ວ ຕ້ອງໄປເບິ່ງນຳຜູ້ເບິ່ງເປັນໄດ໋ ຂອງແບບນີ້ກໍໄດ້. ນັ້ນໝາ ໝາເຈົ້າບໍ່? ໝາເທີດບໍ່? ມັນບໍ່ແມ່ນດອກ ເມືອມັນກໍມາພຸ້ນ. ມັນໄປຖຽງຢູ່ພຸ້ນ. ຊວນຂີ່ລົດຈັກພັດບໍ່ຂີ່ ແນວມັນໄວ. ໄອ້ເທີດບໍ່ຂີ່ລົດຈັກບໍ່? ໄປ ໄອ້ເທີດຂີ່ລົດຈັກນຳມັນບໍ່ວັດກໍໄດ້ ສະບາຍ ຂີ່ນຳໃຜກໍໄດ້ ຂີ່ນຳໃຜກໍໄດ້. ມັນຢາກຊິໄວກວ່າ. ແມ່ນ ເພາະວ່າລາວຊິເມືອຢູ່ແລ້ວ ແລ້ວກໍລັດຂີ່ນຳລາວ. ໃຜ? ນີ້ນະ ລາວນີ້. ເອົາ ລາວກໍຊິເມືອພຸ້ນ. ນັ້ນແຫຼະ ຈັ່ງວ່າ ດຽວມາຂີ່ນຳກ່ອນລາວ. ເອີ ເອົາ ເຈົ້າລົດເຈົ້ານະ ຂອງພາຍກູມັນຂຶ້ນໄດ້ ຂອງກູວ່າຂຶ້ນໄດ້ ຂອງພາຍ ກຳລັງຈະພານາງໄໝກັບ ບໍ່ໄໝ ບ້ານນາທົ່ງພີ່ນ້ອງ ໄປຟັງໄດ້. ອ້າວ ພີ່ນ້ອງເອີຍ ຕອນນີ້ກໍມາຮອດວັດຮອດວາເປັນທີ່ຮຽບຮ້ອຍ. ສະບາຍດີ ນອນຫຼັບມານຳທາງພັກຜ່ອນ. ເທິງອ້າຍເທີດ ອ້າຍເທີດດຳເນີນການໄປໃດ? ໄປຄຸຍກັບອ້າຍເທີດ ລາວດຳເນີນການໄປຮອດໃສແລ້ວ? ຮະ ຍັງບໍ່ທັນໄດ້ເຂົ້າຮອດທາງຍາພ້ອມຊ້ຳກັນພີ່ນ້ອງ. ເດ້ ອ້າຍເທີດດຳເນີນການຢູ່. ນະມັດສະການເດີຫຼວງພໍ່ເດີ. ຍາເນາະ ຍາແກ້ວ. ໃສອ້າຍເທີດດຳເນີນການໄປຮອດໃສແລ້ວ? ວ່າແນວໃດອ້າຍເທີດ? ເອ້ ອັນນີ້ກໍໄດ້ ຍັງບໍ່ຈັກທາງດຳເນີນບໍ່? ດຽວ ດຳເນີນການແລ້ວເນາະ ອ້າຍເທີດ. ຖາມແລ້ວເຮັດແນວໃດ ພິທີມັນເລີ່ມຕົ້ນ. ພິທີມັນເພິ່ນກໍບອກໃຫ້ເຮັດອັນແຕ່ງພາເຂົ້າ. ເພິ່ນໃຫ້ແຕ່ງພາເຂົ້າ. ໃຜບອກນະ? ຍ່າແຫຼະ. ຍ່າແກ້ວບໍ່? ໂດຍ. ແຕ່ງພາເຂົ້າ. ເອົາຫຍັງແຕ່ງ ອັນນີ້ຄືບໍ່ມີເຄື່ອງເນາະ. ແນວຢູ່ແນວກິນບໍ່ໄດ້ ເພິ່ນບອກວ່າມື້ອື່ນ ເຮັດແລ້ວດຽວຈັ່ງລົງມາເພິ່ນມື້ອື່ນ. ໂອ້ ເຈົ້າກ່ອນ. ແຕ່ງພາເຂົ້າພານ້ຳຍັງຮຽບຮ້ອຍ. ເພິ່ນບອກເມື່ອກີ້ນີ້ບໍ່? ໂດຍ. ໂອ້ ຖາມເພິ່ນ ຖາມເພິ່ນແລ້ວ ແຕ່ງພາເຂົ້າພານ້ຳ. ເພິ່ນວ່າຈັ່ງໃດບໍ່ເທີດ? ເອົາ ເພິ່ນວ່າໃຫ້ແຕ່ງພາເຂົ້າພານ້ຳບໍ່? ຈຸດປະສົງອ້າຍເທີດຊິມາເບິ່ງນີ້ ເບິ່ງແບບໃດນີ້? ດຽວຊິມາຖາມອ້າຍເທີດອີກເທື່ອໜຶ່ງ. ບໍ່ ອ້າຍເທີດ ທາງຈຸດປະສົງທີ່ເຈົ້າມາເບິ່ງນີ້ວ່າຊິເບິ່ງແບບໃດເຈົ້າວ່າ? ກໍມາເຫັນແບບນີ້ແລ້ວ. ຍ່າເພິ່ນບອກນີ້ເນາະ. ຖາມໄດ້ຊະໝໍຍາມ ຍັງບໍ່ຖາມ. ແລ້ວແຕ່ງພາເຂົ້າພານ້ຳນັ້ນ ແຕ່ງຊິເຮັດແບບໃດນະ? ຊິຖາມບໍ່ ຫຼືວ່າແຕ່ງໃຫ້ຄົນນ້ອຍກິນ ໃຫ້ລູກເຈົ້າ? ເອີ້ນມາເອົາ ຫາບເອົາກິນເນາະ. ເອີ ເອີ້ນລູກເຈົ້າຜູ້ຊິເສຍໄປນະ. ລູກເພິ່ນ. ເພິ່ນວ່າລູກເຈົ້າເຮັດບໍ່? ບໍ່ໄດ້ເຮັດແລ້ວ ມັນມາຢູ່ນຳເຮົານີ້ເນາະ. ເພິ່ນບໍ່ໄດ້ວ່າດອກ ອ້າຍ ເທີດ ອ້າຍເທີດບອກວ່າເນາະ ລູກມາຢູ່ນຳ ຈ້ອຍບັງກ້ອງໄປແລ້ວເດ້ຫະ. ບັງແນວໃດ? ເທີດບອກວ່າລູກລາວມາຢູ່ນຳ. ອ້າຍເທີດນະເຊື່ອໄປແນວນັ້ນເນາະ. ອັນນີ້ກໍຄວາມເຊື່ອຂອງສ່ວນບຸກຄົນເດີພີ່ນ້ອງເດີ. ອ້າຍເທີດມາຮອດແຕ່ເຫິງບໍ່ອ້າຍເທີດ? ໄວແຮງເລີຍ. ລົດໄຖຊິກັນ ແລ່ນຕາມຫຼັງກໍບໍ່ທັນ. ເຈົ້າມາທາງພຸ້ນເນາະ. ທາງພຸ້ນຈະມາໄດ້ຊະ. ໂອ້ ຈັ່ງພໍແລ້ວ ລັດມາເນາະ. ລັດແບບໃດນະ? ເພິ່ນລັດມາທາງເຖົ້າຊ້າງບໍ່? ເອີ ບ່ອນເຮົາໄປຄານ້ຳ ເຮົາບໍ່ຈັກທາງເນາະ. ເອີ ຕອນເຮົາໄປໜ້າຝົນນະ. ໄວກວ່າກັນ. ແລ້ວບັດນີ້ມື້ອື່ນແລ້ວແຕ່ງພາເຂົ້າພານ້ຳລົງມາໃໝ່ບໍ່? ແນວນັ້ນເພິ່ນບອກ. ມີຫຍັງແດ່ແຕ່ງພາເຂົ້າ? ຍັງບໍ່ຮູ້ ມັນຊິຕົ້ນນຳແດ່ເນາະ. ມີພາເຂົ້າພານ້ຳ ມີຕົ້ນມີນັ້ນແຫຼະບໍ່? ແນວຢາກແນວກິນນັ້ນແຫຼະ ໃສ່ພາເຂົ້າເນາະ. ເພາະວ່າເຮັດທາງນີ້ເຮົາກໍບໍ່ເຄີຍອັນນັ້ນນະ. ໃຜຊິເປັນຜູ້ແຕ່ງບາດນີ້? ໃຜຊິເປັນຜູ້ເຮັດ? ບັນຫາໄດ໋ບາດນີ້. ນີ້ແຫຼະ ເພື່ອຈະເປັນພາເຂົ້າແມ່ນບໍ່? ແລະພາເຂົ້າມັນຕ້ອງມີຫຍັງແດ່ບັດນີ້? ມີຫຍັງແດ່ ເຮົາກໍຖາມເພິ່ນເນາະ. ແບບດຽວກັບພາເຂົ້າເຮົາກິນ ເຮົາຕ້ອງຖາມເພິ່ນ. ຕ້ອງຖາມຍາແກ້ວ. ແມ່ນ. ວ່າມີຫຍັງແດ່ ຫຍັງແດ່ ເຮົາຊິໄດ້ກະກຽມຖືກເນາະ. ແມ່ນ. ນ້ຳນົມເຂົ້າ ແນວຢູ່ແນວກິນ. ເຂົ້າຕົ້ມຂະໜົມນົມເນາະ. ໂອ້ ພາເຂົ້າເອີຍ ພໍ່ນ້ອງແພດ ຄືເຮົາແຕ່ງພາເຂົ້າໃນເຮືອນໃນ ຊານເຮົາກິນແລ້ວ. ບໍ່ແລ້ວ ອັນນີ້ໃຫ້ເດັກນ້ອຍ ໃຫ້ຜີນ້ອຍເນາະ. ໃຫ້ຜີນ້ອຍມັນກໍມີແນວຢາກແນວກິນຄືກັນ. ມີນົມ ມີນ້ຳ ມີເຂົ້າ. ຕັ້ງແຕ່ພຸ້ນມາ ເສື້ອຜ້າບໍ່? ວ່າຫຍັງເລີຍ. ຢ່າເວົ້າວ່າມີເສື້ອຜ້າໜ້າແພ. ມີເສື້ອມີຜ້າພ້ອມບໍ່? ເວົ້າໄດ້ກໍມີແຫຼະ ຄັນວ່າເພິ່ນມາເອົາ. ມັນຕ້ອງມີແຫຼະ ຄັນເອີ້ນວ່າ ໃສ່ຕົ້ນ ໃສ່ຕົ້ນຕົວນັ້ນນະ. ຄັນວ່າຊິເຮັດຕົ້ນນະ ລາວຊິເຮັດຕົ້ນເດ້. ໄປຖາມເພິ່ນອີກເທື່ອໜຶ່ງເປັນໃດ? ເພິ່ນ ຄາວແຂກບໍ່ນະ? ແຂກມາຫາເພິ່ນບໍ່? ໃຫ້ເພິ່ນຄຸຍກັບແຂກກ່ອນ ເພາະວ່າມີລົດພີ່ນ້ອງເນາະ. ແຂກມາຫາເພິ່ນ. ຄັນສົມມຸດ ໃນຄູແຫຼະ ອ້າຍເທີດ ຟັງຂ້ອຍຊິຖາມ ຄັນສົມມຸດວ່າເຮັດໄປຝ່າຍນີ້ແລ້ວບໍ່ມີຫຍັງດີຂຶ້ນເດ້ ຍິນດີຊິໄປທາງແບບວ່າປິ່ນປົວທາງໄປຜ່າໄປນີ້ເນາະ. ໄປ ຄັນໄດ້ກໍຊິລອງເບິ່ງໂຕນີ້ຈັກມື້ສອງມື້ສາມມື້ເນາະ ເພື່ອລໍຜົນ. ຖ້າບໍ່ມີຫຍັງດີຂຶ້ນ ຍັງຫຼາຍວ່າເພງຄືເກົ່າເລີຍ ໄປບາດນີ້ເນາະ. ຊັ້ນລະ. ອ້າວ ມີແຕ່ວ່າໃຫ້ຜູ້ຫຼັກຜູ້ໃຫຍ່ FC ຜູ້ເພິ່ນລໍລຸ້ນລໍຮ້າຍລໍວ່າ ທີມງານກໍຢ່າພາເວົ້າພາວ່າເນາະ. ໂດຍ. ມີແຕ່ໃຫ້ເຂົ້າໃຈກັນ ຕາມທີ່ເຫັນໃນຄລິບເລີຍ. ຂ້ອຍຊິບໍ່ຢາກໃຫ້ມັນດີມັນເຊົາເນາະ. ແມ່ນ. ແຕ່ຢາກໃຫ້ລອງເບິ່ງທາງນີ້ກ່ອນ. ໄດ້ຍິນແລ້ວແປກ ນີ້ລະ ເພາະວ່າ ໃນຄວາມຄິດເຫັນຂອງບ່າວເທີດເນາະ. ທາງບ່າວບອດກໍໄດ້ເຫັນໃນຄລິບ ພໍ່ລູກແຝດລົງ FC ກໍຖະຫຼົ່ມໃຫ້ຕໍ່ວ່າຫຼາຍວ່າບໍ່ດຳເນີນເດີນເລື່ອງຈັ່ງຊັ້ນຈັ່ງຊີ້. ນີ້ລະພີ່ນ້ອງເອີຍ ຖ້າເຮົາເດີນເລື່ອງແລ້ວກະເລື່ອງມັນກະຊິປະມານນີ້. ມີແຕ່ວ່າ ວ່າຈະເອົາໄປບຳບັດ ຫາກບໍ່ເອົາໄປຈັກເທື່ອວ່າຊັ້ນ ຄອມເມັນ ບາງຄອມເມັນກະວ່າໄດ້ເລີຍ ຈະເປັນເດືອນສອງເດືອນຈົນລຳຄານວ່າຊັ້ນ. ບໍ່ເຫັນດຳເນີນການຈັກເທື່ອວ່າຊັ້ນ. ນີ້ແຫຼະ ຊິຜູ້ເພິ່ນມາຖາມໃຊ້ວ່າມີເງິນໄປຝາກໄປປິ່ນໄປປົວນະ ເລື່ອງມີນະ ມີຢູ່ດຽວນີ້ນະ. ແຕ່ ຕ່ວ່າລໍໄປຕາມຂັ້ນຕາມຂັ້ນຕອນກ່ອນ. ອ້າຍເທີດເພິ່ນກໍຍັງບໍ່ຢາກໃຫ້ເອົາໄປ ຄືເພິ່ນເວົ້າແລ້ວ ຍັງຢາກປົວເບິ່ງດ້ານນີ້ກ່ອນ ເປັນຄວາມເຊື່ອຂອງລາວແນວນີ້. ເຮົາກໍບັງຄັບລາວບໍ່ໄດ້ເດ້ບາດນີ້ເນາະ. ແມ່ນ. ເພາະວ່າຄັນຊິບູມວາມເຮັດກ່ອນເກີນໜ້າເກີນຕາອ້າຍເທີດຫຼາຍກໍບໍ່ເປັນ ເມຍລາວ ເມຍລາວ ບໍ່ແມ່ນເມຍເຮົາ. ນັ້ນແຫຼະ. ຕ້ອງເຄົາລົບການຕັດສິນໃຈຂອງຜູ້ເປັນຜົວ. ເນາະ ເພາະບ່າວຈ້ອຍບັງ ຖ້າ ແລ້ວນະ ບ່າວເທີດເຮັດແລ້ວ ບັງໄວ້ໃສ່ ສະບາຍໃຈ ບໍ່ມີອີ່ຫຍັງເກີດຂຶ້ນ ຄືມັນຊິບໍ່ແມ່ນໃນໂຕນີ້ ກະຫາທາງແກ້ອີກເນາະ. ເອົາງ່າຍໆຊະ ຫາທຸກວິທີທາງ ຊ່ອຍເຮັດທຸກວິທີທາງ ອ້າຍເທີດເອີຍ. ເຮັດແນວໃດຊິດີ. ແມ່ນ ສຸດຄວາມສາມາດແລ້ວ ແມ່ນ ຈັ່ງປ່ອຍ. ຖ້າໄປກໍບໍ່ດົນດອກ ອ້າຍເທີດເອີຍ. ຖ້າໄປ ສຸດຄວາມສາມາດແລ້ວແລ່ນຢູ່ນີ້. ແມ່ນ ຖ້າໄປກໍບໍ່ດົນ ວ່າເຮົາຊິຝາກຈັກເດືອນ ຈັກເດືອນກໍຂຶ້ນຢູ່ຫັ້ນນະ. ເຮົາຕ້ອງຕັດສິນໃຈໃຫ້ເດັດຂາດໄດ໋ ຂໍ້ນັ້ນກໍໄດ້ ເຖິງຊິຄິດ ມັນຍັງຫາຂໍ້ສະຫຼຸບບໍ່ໄດ້ເນາະ. ຄົນພາຍນອກເຂົາຮູ້ຈັກ ຂໍ້ສະຫຼຸບບໍ່ເປັນນຳເຮົານີ້ແຫຼ້ວ ເປັນນຳເຈົ້າເລື່ອງ ພາກິນຢາມ້າວ່າເນາະ. ບໍ່ເຫັນບໍ່ຊະ ຜົວມັນພາກິນຢາມ້າວ່າ ແມ່ມັນກໍຍັງເວົ້າຫັ້ນ. ເອົ້າ ວ່າເປັນຢາມ້າ ວ່າເປັນຜົວ ຜົວນີ້ພາເປັນ ຜົວມັນພາກິນ ເຂົາວ່າ. ເອົ້າ ຄົນພາຍນອກສະຫຼຸບບໍ່ນີ້ຮະ? ເຮົາກໍຄົນກິນອີ່ຫຼີບາດນີ້ຮະ. ມັນເຂົ້າກັນອຳລຳເລີຍ. ອ້າວ ມັນພັກໜຶ່ງເລີຍຕິ ການປັ່ນປີ້ຈັບຄຸຍເລີຍ. ອ້າວ ເສຍບໍ່ໄດ້ຊະ. ແຕ່ແລ້ວ ສະຫຼຸບແລ້ວນີ້ເປັນກ່ອນທີ່ຈະມາຢູ່ນຳເຈົ້າອີກບໍ່? ບໍ່ເລີຍ. ຫຼືວ່າຫາກໍເປັນຂ້າມາຢູ່ນຳເຈົ້ານີ້? ຈ້ອຍຄຸມກ້ອງ. ແຕ່ກີ້ບໍ່ໄດ້ເປັນບໍ່? ແຕ່ກີ້ນະ ອຸກໃຈນຳບໍ່ຈ້ອຍ Channel ເດ້. ລາວບໍ່ທັນໄດ້ມາຢູ່ນຳເຈົ້າ ລາວບໍ່ໄດ້ເປັນ. ເຮົາກໍຢາກເຫັນເຈົ້ານຳ. ມັນເປັນຢູ່ຫັ້ນແຫຼະ ແຕ່ມັນກໍບໍ່ໄດ້ເວົ້າແບບນີ້ເນາະ. ເປັນຢູ່ ແຕ່ວ່າບໍ່ໄດ້ຂັ້ນວ່າເວົ້າຫຼາຍແບບນີ້. ແຕ່ວ່າຂ້າລູກຕາຍນີ້ໄດ້ ລູກມັນຕາຍນີ້ແຫຼະ. ເປັນຂ້າລູກຕາຍນີ້ຫຼາຍແຮງບາດນີ້. ເນາະ. ຖ້າເຮົາສັງເກດເບິ່ງກັບທີ່ເຂົາເລົ່າມາ ມັນກໍຄ້າຍກັນນະ. ໃຜເລົ່ານະເທີດ? ລອງເລົ່າເບິ່ງດູ. ເອົ້າ ແບບຄ້າຍໆກັບສະຖານະການຂອງເມຍເຈົ້ານີ້ບໍ່? ໂອ້ ກັບນິໄສໃຈຄໍເຮັດເດັກນ້ອຍນີ້ບໍ່? ມີຄົນເລົ່າໃຫ້ຟັງວ່າ ແບບຄົນໃນບ້ານນີ້ລູກເສຍແລ້ວ ມີອາການແບບຄືທາງເມຍເຈົ້າບໍ່? ແລ້ວເຈົ້າເລີຍຄິດວ່າຢ້ານວ່າລູກນີ້ມາຢູ່ນຳ. ແລ້ວເລີຍຢາກເຮັດທາງນີ້ເບິ່ງ. ສະຫຼຸບແບບນັ້ນ ກ່ອນ ມັນກໍບໍ່ໄດ້ເສຍຫາຍຫຍັງຫຼາຍເນາະ. ອີກຢ່າງກໍພໍດີລໍກັບໃຫ້ວິດອັນ ວັນທີ 2 ວັນຊາດເລີຍ. ກະ ມື້ອື່ນນີ້ລະ ມື້ອື່ນນີ້ກໍວິດລະ. ມື້ຮື 2 ທັນວາ ວັນຊາດ. ເພາະວ່າຂ້ອຍກໍອັນນັ້ນຫັ້ນນະ. ອັນຫຍັງ? ອັນມາຖາມໄອ້ເທີດອີກເທື່ອໜຶ່ງຫັ້ນນະ ບ່າວຄຳໄພ ເພາະວ່າໄປເອົາເອກະສານມາແລ້ວຫັ້ນນະ. ຂ້ອຍກໍຈະຮູ້ແຫຼະອັນນັ້ນ. ທາງພຸ້ນເດ້ ວ່າເຮັດບຸດເຮັດຫຍັງ. ທາງໃດ? ທາງພໍ່ທາງແມ່ ທາງແມ່ ບໍ່ມີ. ແມ່ ເພາະວ່າອັນນັ້ນໄດ໋ເທີດ ຊິໃຫ້ລຸງລາວໄດ້ໄປຝາກນະ ຂຶ້ນຢູ່ກັບລຸງລາວ. ລຸງລາວເວົ້ານັ້ນແລ້ວ ລາວເວົ້າຫັ້ນນະ. ແລ້ວຂອງອັນນັ້ນເນາະ ແລ້ວແຫຼະ. ແຕ່ລຸງລາວນີ້ຊິເມືອແລ່ນເຮັດສຳມະນອກມະໂນຕົວເລກໃຫ້ ເພາະການຝາກນີ້ກໍຕ້ອງມີສຳມະໂນ ກອບສຳມະໂນໄປນຳ. ແນວມັນແຫຼະເນາະ ມີລາຍເຊັນກັນຄັກແນ່ອີກ. ຖ້າເອກະສານບໍ່ຄົບ ເພິ່ນກໍບໍ່ຮັບ. ໄອ້ເທີດເອີຍ ຄັນພໍ່ຍັງກໍຕ້ອງມີພໍ່ມີແມ່ພ້ອມ. ບໍ່ ຜູ້ໃດຜູ້ໜຶ່ງກໍໄດ້ຫັ້ນນະ ແຕ່ວ່າເປັນຜູ້ປົກຄອງ ເປັນຍາດສາຍເລືອດຂອງລາວ. ນີ້ລະສາເຫດທີ່ເຮົາອັນພົວພັນກັບບ່າວບອນກໍໄດ້ ເພື່ອອາໄສນ້ຳເພິ່ງເຮືອ ເສືອເພິ່ງປາ. ເຮັດຈັ່ງໃດບາດນີ້ເນາະ ມີແຕ່ວ່າຟັງເບິ່ງກ່ອນແຫຼະເນາະ. ມື້ອື່ນແຫຼະ. ມື້ອື່ນ ແລ້ວລາວຈັດແຈງຕົວນີ້ກ່ອນ. ແລ້ວຊິເຮັດຈັ່ງໃດ ຊິພາກັນນອນຢູ່ເຮືອນພີ້ບໍ່ມື້ນີ້? ຢູ່ເຮືອນ. ອັນນີ້ກະ ໄອ້ເທີດຊິນອນພີ້ກ່ອນ. ຂໍເວົ້າເພີ່ມເຕີມ ບໍ່ຢາກໃຫ້ FC ດຣາມາເຂົ້າມາອີກເດີເນາະ ເພາະວ່າເປັນຄວາມເຊື່ອຂອງໄອ້ເທີດ ເຮົາກະອັນນັ້ນເນາະ. ຈັກຄວາມຊິວ່າເນາະ. ແມ່ນ ເຮົາຊິຕັດສິນໃຈວ່າ ໂອ້ຍ ງົມງາຍຈັ່ງຊັ້ນຈັ່ງຊີ້ ກໍບໍ່ໃຫ້ຕັດສິນໃຈ ເພາະວ່າເຮົານະ ຄວາມເຊື່ອຂອງໃຜມັນ. ແມ່ນ ຄວາມເຊື່ອຂອງໃຜລາວ ເພາະວ່າຕ່າງຄົນ ໄອ້ເທີດ ໄອ້ເທີດໄດ້ຍິນຄົນເວົ້າບໍ່ ຫຼືວ່າຈັ່ງໃດ? ຮະ? ໄດ້ຍິນຄົນເວົ້າ ເວົ້າມື້ຄືນນີ້ເນາະ. ມັນເວົ້າ ມັນກໍມັນບອກເຮົາຫັ້ນແຫຼະ. ເອີ ບອກມື້ຄືນນີ້ ເພາະມື້ວານນີ້ເທີດຍັງອັນນັ້ນຢູ່ເດ້. ຄັນວ່າເລື່ອງພາໄປນີ້ ເຮົາກໍຈະໄປເດ້ເນາະ ພາໄປທາງໃດກໍ ສົມມຸດວ່າເຈົ້າບໍ່ສະດວກທີ່ຈະພາລາວໄປບ່ອນນັ້ນ ຖ້າເຈົ້າບໍ່ຢາກໄປນຳລາວກະ ປາມັນຢູ່ນຳເຮົາ ມັນກໍບໍ່ດີຄືເກົ່າຫັ້ນແຫຼ້ວ ເພິ່ນວ່າ. ຊິປາໃຫ້ມັນເປັນແບບນີ້ບໍ່ຊະ ສົມມຸດວ່າເປັນໄປແບບນີ້ເລື້ອຍໆນະ. ນັ້ນແຫຼະ ອ້າຍເທີດ ຈັ່ງວ່າຢາກໃຫ້ປິ່ນປົວຊ່ອຍກັນເນາະ ໃນຫຼາຍທາງ ຄືເຈົ້າເວົ້າຫັ້ນແຫຼະ. ຊ່າງກໍບໍ່ໄດ້ຍັງ ມັນຈູດຖິ້ມມ້າງຖິ້ມໄປແລ້ວ ຄືເຮົາບໍ່ເປັນລູກເປັນຜົວນີ້ເດ້ ໄປນຳມັນ ເຮົາໄປຢູ່ໃສມັນກໍຢູ່ຫັ້ນ ມັນເຮັດຫຍັງກໍເມຍໃຜວ່າ ເມຍເຮົາຄືເກົ່າ. ແຮ່ງຊິອາຍໝູ່ເນາະ. ອ້າວ ບາງເທື່ອໄປທຳລາຍສິ່ງຂອງ ຄືເຮົາໄປຢູ່ນຳ ສົມມຸດວ່າໄປປູກສວນ ປູກອ້ອຍ ເຮົາເຮັດໃຫ້ນີ້ ບໍ່ເຫັນວ່າ ເຮັດໃຫ້ນີ້ ເຮົາກໍອຸກໃຈເນາະ ເກງໃຈເພິ່ນ. ເມຍໃຜຊະ ລູກຫຼານໃຜວ່າ ຫຼານອີ່ແລວອນ ບໍ່ແມ່ນນະ ມີແຕ່ເມຍເຮົານີ້ແຫຼະ ແມ່ນບໍ່ ຢູ່ດົງພົງຄືກັນແລ້ວ. ແມ່ນຄວາມເຈົ້າແລ້ວ ຂຶ້ນຢູ່ກັບເຈົ້າຕັດສິນໃຈ ເຈົ້າເຊື່ອແນວນັ້ນ ເຈົ້າຕ້ອງ ແຕ່ເຮົາກໍບໍ່ໄດ້ຝືນເຈົ້ານະ ດຽວນີ້ອ້າຍເທີດ ໃຫ້ເຈົ້າຕັດສິນໃຈຊະກ່ອນ ຂ້ອຍກໍຊິພ້ອມຊິລອງໄປກັບເຈົ້າຄືກັນ. ເພາະວ່າເຮົາກໍຍັງ ບໍ່ໃຫ້ຮ້າຍໃຫ້ຍາກກັນເດ້. ແມ່ນ ເຮົາກໍຢາກໃຫ້ທາງນາງໃບນີ້ເປັນຄົນກັບມາໃຊ້ປົກກະຕິ ໃຊ້ຊີວິດປົກກະຕິແຫຼະເນາະ. ຢາກໃຫ້ເຈົ້າໃຊ້ຊີວິດປົກກະຕິເທີດເດ້. ບໍ່ແມ່ນວ່າ ເວົ້າງ່າຍໆ ເຮົາຢາກຫາທາງປິ່ນປົວຊ່ອຍເຈົ້າ ອອກຈາກກັນເດ້ນີ້. ບໍ່ ເຮົາບໍ່ໄດ້ວ່າຢ້ານແຍກ ບໍ່ໄດ້ຄິດດອກວ່າເລື່ອງນັ້ນ. ຄືວ່າທາງຊຸມເຮົານີ້ຫາວິທີຊ່ອຍເຈົ້າ. ເຮົາແຮ່ງດີໃຈອີ່ຫຼີ. ຢ້ານວ່າ ໂອ້ຍ ເປັນນຳຊຸມເຈົ້າແຫຼະ ມາແຍກອັນເມຍຂ້ອຍໄປນັ້ນອັນນີ້ນີ້. ບໍ່ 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 ແຕ່ເຮົາກໍຊິລຳບາກໃຈເນາະ ພໍ່ນ້ອງແພດ. ບໍ່ນັ້ນດອກ. ແຕ່ວ່າຈຸດປະສົງແລ້ວກໍຢາກໃຫ້ເຈົ້ານີ້ ກັບເມຍເຈົ້ານີ້ ຢາກໃຫ້ຄືທາງນາງໃບນີ້ ລາວຫາຍດີເປັນປົກກະຕິ ກັບມາໃຊ້ຊີວິດຢ່າງແບບຄົນປົກກະຕິຫັ້ນນະ. ເຈົ້າໄປຮັບຈ້າງຮັບບ່າຍກໍໃຄແດ່ ສະດວກໃຈແດ່. ສາທຸແລ້ວເນາະ ມີຜູ້ອັນນັ້ນເນາະ ເຮົາໄດ້ນີ້ ຟັງໃນຈິດຂອງເຮົາ. ແຕ່ມື້ອື່ນເນາະ ມື້ອື່ນເຮັດພາເຂົ້າພານ້ຳ. ອັນນີ້ຈັກຊິເຮັດວຽກ ຈັກຊິລະວັງເມຍເວົ້າພື້ນຮ້າຍ ບາງເທື່ອລາວລຸກໄປລອຍຈູດກອງອ້ອຍ ບັດໄໝ້ອ້ອຍອີກນະ. ຈູດ. ໂອ້ຍ ລາວກໍບໍ່ຈູດດອກ. ໂອ້ຍ ເວົ້າພື້ນຮ້າຍແລ້ວ. ບໍ່ໄດ້ວ່າບໍ່ຈູດ ມັນຈູດຫັ້ນແລ້ວ. ເວົ້າກັນໄວ້ກ່ອນຫັ້ນນະ. ມັນຈູດມາແລ້ວ ຫັ້ນ. ຈູດແລ້ວ. ຫັ້ນ. ໂອ້ ໄປປຸກມັນ ມັນກໍບໍ່ໄດ້ຕັ້ງໃຈ ບໍ່ແມ່ນວ່າຂ້ອຍໃສ່ຮ້າຍ ຂ້ອຍວ່າກັນໄວ້ ຊື່ໆ ລົດຖອກລົດເຂັນມາເດ້ຊັ້ນ ລົດຖອກລົດຖີບ ມັນຈູດໄປເຮັດຫຍັງຊະ? ເອົ້າ. ໃນເມື່ອວ່າລາວເປັນແນວນີ້ ເຮົາກໍຕ້ອງລະວັງໄວ້ເດ້. ຮະ? ໜາວ. ຈັ່ງຫວະ ໄປຖາມລາວ ລາວໜາວ ລາວວ່າ ຈຸໄຟຜິງ ລາວວ່າ. ນັ້ນແຫຼະ ຄວາມຄິດຂອງມັນນະ ມີແຕ່ຈຸໄຟຜິງຊື່ໆ ແຕ່ມັນເສຍຫາຍທາງເຮົາເດ້ບັດນີ້. ຈຸໄຟຜິງ ເອົາຟືນເອົາຫຍັງໄຄຢູ່ເນາະ. ອັນນີ້ໄປເອົາແນວອັນເຄື່ອງໃຊ້ ມັນບໍ່ໄດ້ໃຊ້ແລ້ວ. ໃຄຢູ່ບໍ່ຈູດເຮືອນເຈົ້າຂອງເນາະ. ມັນຄິດບໍ່ຄືກັນຫຍັງວະເນາະ. ເກືອບຈູດເລີຍເດ້ເນາະ ເຮືອນ. ຊິລອງເບິ່ງອີກມື້ອື່ນກ່ອນເນາະ ອ້າຍເທີດເນາະ ຊິເຮັດພາເຂົ້າພານ້ຳ ພາປຸງພາປາໃຫ້. ພານ້ຳ ມື້ອື່ນມາຮືລະພັງຜົນ. ຄັນແມ່ນ ຈັກສອງມື້ ຈັກສອງສາມມື້ນະ. ແມ່ນ ອ້າຍເທີດເວົ້າຄວາມໝາຍຂອງລາວນີ້. ສອງສາມມື້ນີ້ກໍຮູ້ຜົນໂລດ ຄັນມັນແມ່ນນະ. ເນາະ. ກໍມີແຕ່ຟັງໄປເນາະ ຄືທາງອ້າຍເທີດເພິ່ນເວົ້າເນາະ ພໍ່ນ້ອງແພດ. ຖ້າມັນຊິເວົ້າ ເຈົ້າບໍ່ສັງເກດມັນເວົ້າເນາະ. ແມ່ນຄວາມອ້າຍເທີດ ອ້າຍເທີດ. ຂ້ອຍຮ້າຍຂ້ອຍຫຍັງມັນ. ນາງໃບໄປໃສເລີຍ? ນີ້ລາວນອນຢູ່. ເອົາ ຕົວໜ້ອຍມີແຕ່ວ່າໄປຫາຍ່າເພິ່ນວ່າມີຫຍັງແດ່ ເຮັດພາຄົງພາເຂົ້າໃຫ້ເພິ່ນ ຄຸຍກັບແຂກກ່ອນ. ເຂົ້າມາວັດລະງຽບຕິ້ງເນາະ. ງຽບ ລາວນອນນະ. ໂອ້ ແຕ່ລາວກໍຕີງຢູ່. ລາວບໍ່ໄດ້ນອນເດ້ ເພາະວ່າມັນກໍຢູ່ ພີ່ນ້ອງເອີຍ. ມີແຕ່ວ່າໃຫ້ ຄລິບນີ້ກໍໄດ້ ຕາມທີ່ອ້າຍເທີດວ່າຫັ້ນລະ ພີ່ນ້ອງເອີຍ. ເພາະວ່າເຮົາກໍຄັນຊິຕັດສິນໃຈບູມບ້າມໄປ ໂອ້ຍ ຜິດອ້າຍເທີດ ດຽວລາວບໍ່ພໍໃຈຂຶ້ນມາໃສ່ເຮົານີ້ແຫຼະ ຊິໂດນອ້າຍເທີດ ເລ່ນງານ ພີ່ນ້ອງເອີຍ. ເພາະວ່າທາງອ້າຍເທີດກໍເປັນຜົວຂອງສາວໃບ ເຮົາບໍ່ເຄົາລົບການຕັດສິນໃຈຂອງລາວບໍ່ໄດ້ເດ້ ພີ່ນ້ອງເອີຍ. ເລື່ອງແບບນີ້ເດ້ ສາວໃບກໍໄດ້. ເອົາ ໂອເຄ ບາດນີ້ພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບຄລິບລົງສາກ່ອນ ພີ່ນ້ອງ. ຖ່າຍໄປຫຼາຍກໍຍືດຍາວ ມັນບໍ່ເປັນ ຈົບເປັນຊິ້ນຈັກເທື່ອເນາະ. ເອົາ ໂອເຄ ບາດນີ້ຢູ່ດີມີແຮງເບິດທຸກທ່ານທຸກສູ່ຄົນ. ໂອ້ ລົດມາຫາຍ່າແກ້ວ ຄາແຂກ ກັນຊິເຂົ້າໄປຖາມ ກໍໄດ້ໃຫ້ເພິ່ນຄຸຍກັບແຂກເພິ່ນກ່ອນເດີ ພີ່ນ້ອງເດີ ເນາະ. ອ້າວ.